ວິທີເປີດບັນຊີເດໂມໃນແອັບ MT5 ກ່ອນອື່ນເຮົາເຂົ້າມາໃນແອັບແລ້ວໄປທີ່ຕັ້ງຄ່າ ແລ້ວຄລິກໃສ່ຄຳວ່າບັນຊີໃໝ່, ພິມໃສ່ຊ່ອງຄົ້ນຫາວ່າ ACI ມັນຈະຂຶ້ນມາແບບນີ້, ມັນຈະມີຄຳວ່າບັນຊີທົດລອງ ໃຫ້ເຮົາຄລິກໃສ່. ຫຼັງຈາກນັ້ນໃຫ້ທຸກຄົນມາປ້ອນຂໍ້ມູນຂອງຕົວເອງ, ຊື່, ນາມສະກຸນ, ວັນເດືອນປີເກີດ, ຖ້າໃຜອາຍຸບໍ່ຮອດ 18 ໃຫ້ໃສ່ກາຍ 18 ເດີ້. ເຊິ່ງວ່າໃນບັນຊີເດໂມນີ້ ເຮົາສາມາດເລືອກໄດ້ເລີຍວ່າເຮົາຈະໃຊ້ເງິນຢູ່ໃນພອດເທົ່າໃດ, ຈະມີ 3000 5000 ແສນຫຼຽນ ຫຼືເທົ່າໃດ ເຮົາສາມາດເລືອກໄດ້ຕາມໃຈເລີຍ. ຫຼັງຈາກນັ້ນມາກົດຍອມຮັບແລ້ວລົງທະບຽນ. ຫຼັງຈາກນັ້ນຈະຂຶ້ນມາແບບນີ້, ຈະກົດເລີ່ມ. ຫຼັງຈາກນັ້ນເຮົາກໍໄດ້ກຣາຟທີ່ເປັນໜ້າກຣາຟເພື່ອມາຝຶກເທຣດເດໂມແລ້ວ. ໃນການເທຣດເຮົາສາມາດເລືອກໄດ້ວ່າເຮົາຈະເທຣດຫຍັງ, ຄູ່ເງິນ, ນ້ຳມັນ, ບິດຄອຍ ຫຼືວ່າທອງຄຳ. ຖ້າໃຜຈະເທຣດທອງຄຳ ໃຫ້ມາສັງເກດເບິ່ງຄຳວ່າ XAUUSD. ຖ້າວ່າບໍ່ມີ ໃຫ້ເຮົາພິມໃສ່ຊ່ອງຄົ້ນຫາແບບນີ້ ແລ້ວກົດຕິກໝາຍຖືກຫັ້ນໃສ່. ຫຼັງຈາກນັ້ນເຮົາກໍຈະໄດ້ກຣາຟທອງຄຳ ຫຼືບາງໂທລະສັບ ບາງໜ່ວຍອາດຈະເປັນຄຳວ່າ GOLD ເຊິ່ງໝາຍຄວາມວ່າທອງຄຳຄືກັນ. ຖ້າບໍ່ມີ XAUUSD ກໍສາມາດໃຊ້ຄຳວ່າ Gold ກໍໄດ້. ເມື່ອເຮົາໄດ້ໜ້າກຣາຟມາແບບນີ້ແລ້ວ ເຮົາຈະອອກອໍເດີຢູ່ໃສ ກໍຄລິກໃສ່ບ່ອນທາງເທິງຫັ້ນເລີຍ. ເຮົາກໍມາເລືອກວ່າຈຳນວນລັອດທີ່ເຮົາຈະໃຊ້ເທຣດເທົ່າໃດ. ກົດບາຍ ກົດເຊລ ມັນກໍຈະມີສອງຝັ່ງໃຫ້ເລືອກ. ກົດຍອມຮັບເນາະ. ຫຼັງຈາກນັ້ນກໍກົດອອກອໍເດີເລີຍ. ຂະໜາດລັອດແລ້ວແຕ່ເຮົາຈະເລືອກເລີຍ, ມັນເປັນບັນຊີເດໂມ ກໍຈະໄດ້ປະມານນີ້, ຈະເປັນອໍເດີບາຍ ທີ່ແປວ່າຊື້ຂຶ້ນ ເພື່ອໃຫ້ລາຄາຂຶ້ນ ເຮົາກໍຈະໄດ້ກຳໄລ. ສ່ວນ TPSL ເຮົາຈ້ຳໃສ່ເສັ້ນທີ່ເປັນຄຳວ່າບາຍຫັ້ນເລີຍ, ຈ້ຳໃສ່ເສັ້ນອໍເດີຂອງເຮົາ ແລ້ວມັນກໍຈະຂຶ້ນມາໃຫ້. ເຮົາສາມາດເລືອກແລ້ວກໍເລື່ອນໄດ້ເລີຍວ່າ ເຮົາຈະວາງຈຸດ TP ຫຼືຈຸດ SL ຢູ່ໃສ. TP ກໍຄືຈຸດເກັບກຳໄລ, SL ກໍຄືຈຸດທີ່ເຮົາຍອມຂາດທຶນ. ເຊິ່ງເຮົາສາມາດເລື່ອນແລ້ວກໍມາປັບຢູ່ບ່ອນນີ້ໄດ້ເລີຍ. ເຮົາຄລິກໃສ່ແລ້ວກໍພິມ ຄລິກໃສ່ຄຳວ່າປັບປ່ຽນ ຫຼືວ່າຢາກຈະປັບປ່ຽນໄດ້ຕະຫຼອດເລີຍ ກໍຈະປະມານນີ້. ສ່ວນວິທີປິດອໍເດີ ເຮົາກໍມາເລື່ອນຈາກຊ້າຍໄປທາງຂວາ, ຄລິກໃສ່ໂຕໝາຍຖືກຫັ້ນ ແລ້ວຈະມີຄຳວ່າປິດທີ່ລາຄາຂາດທຶນ.